ສະບາຍດີເນາະ, ມື້ນີ້ຈະພາມາເຮັດຂົ້ວໝີ່ກັບຕຳໝາກຫຸ່ງເນາະ. ອຸປະກອນຂອງເຮົາກະ ອຸປະກອນ ແລ້ວກະວັດຖຸດິບຂອງເຮົາກະບໍ່ໄດ້ມີຫຼາຍເນາະ, ມີແຕ່ໝີ່ ເສັ້ນໝີ່ ເປັນພວກຜັກຫອມ ໝາກເຜັດເນາະ. ມັນກະຈະມີແບບ ມື້ນີ້ຈະມາເຮັດຂົ້ວໝີ່ກັບຕຳໝາກຫຸ່ງແດ່. ວັດຖຸດິບຂອງເຮົາມີເທົ່ານີ້. ບັດນີ້ນະ ແມ່ນ້ອຍກະຈະແບບເອົາໝໍ້ຂາງໃສ່ລົງໝໍ້ແລ້ວ. ໂອເຄ ເກັບໃສ່ໄດ້. ຈັບ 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 ໂອເຄ. ອັນນີ້ເຮົາກະຈະເອົານ້ຳມັນໃສ່. ເອົານ້ຳມັນໃສ່. ນ້ຳມັນຮ້ອນເນາະ, ເອົາຖ້ານ້ຳມັນຮ້ອນ, ເອົາຖ້ານ້ຳມັນຮ້ອນກ່ອນ. ເຮົາສັງເກດມາເນາະ, ຖ້ານ້ຳມັນຮ້ອນກ່ອນ, ນ້ຳມັນຮ້ອນ. ຖ້ານ້ຳມັນຮ້ອນ ແລ້ວຈາກນັ້ນເຮົາຈະເອົາໝາກເຜັດແຫ້ງເນາະ, ໝາກເຜັດແຫ້ງກະຄືອັນນີ້ ນີ້ ອັນນີ້ເຮົາຈະເອົາລົງໄປຂົ້ວ ໄປນັ້ນກ່ອນ ໄປທອດນ້ຳມັນກ່ອນ ເພື່ອເອົາໄວ້ກັບຂົ້ວໝີ່. ໂອເຄ ອີ່ແມ່ຈັບຊັ້ນ ໂອເຄ ໃຫ້ມັນແຈ້ງໆ ແດ່. ອັນນັ້ນແມ່ນ້ອຍເປັນມືກ້ອງໃຫ້ເນາະ. ອັນຄົນນີ້ແມ່ນລູກຂອງແມ່ນ້ອຍ. ແມ່ກັບນ້ອຍກະເປັນແມ່ນ້ອຍ. ໂອເຄ ເຮົາກະເອົາໝາກເຜັດລົງໄປຂົ້ວກ່ອນເນາະ. ອັນນີ້ເຮົາເອົາໄວ້ກັບຂົ້ວ ອັນນີ້ແມ່ນຫົວສີໄຄ. ນີ້ ເອົາໄປໃກ້ໆ ແມ່ ເອົາໄປໃກ້ໆ ໄປໃກ້ ເຮົາຈະຂົ້ວມັນຫອມກອບ. ເພື່ອໄວ້ກັບຂົ້ວໝີ່. ໂອເຄ ນີ້ ຂົ້ວອອກມາກະຈະເປັນຈັ່ງຊີ້ເນາະ ມືດໆໆໆ ໜ້ອຍໜຶ່ງ. ໂອເຄ ເຫັນບໍ່? ຈາກນັ້ນເນາະ ເຮົາກໍ ຂັ້ນແລກໆຂອງການຂົ້ວໝີ່ ເຮົາຕັ້ງນ້ຳມັນກ່ອນເນາະ. ບາດນີ້ເຮົາກໍຂົ້ວນ້ຳຕານລົງ. ການໃສ່ນ້ຳມັນຫຼາຍລະແມ່ນເພື່ອເຮັດໃຫ້ແບບໝີ່ບໍ່ຕິດກັນ ແລ້ວກະມັນກໍຈະແຊບ. ຂົ້ວນ້ຳຕານລະແມ່ນເຮົາໃສ່ໜ້ອຍຫຼາຍກໍແລ້ວແຕ່ຜູ້ມັກ ມັກຫວານ ມັກບໍ່ຫວານ. ສະພາບແວດລ້ອມບໍ່ຄ່ອຍນັ້ນປານໃດເນາະ. ເອົາແຕ່ໝໍ້ ເອົາແຕ່ໝໍ້. ແມ່ນ້ອຍມືກ້ອງບໍ່ຄ່ອຍນັ້ນປານໃດເວີຍ. ຖ້າວ່າຂົ້ວນ້ຳຕານ ຖ້າເຮົາຂົ້ວໄໝ້ຫຼາຍເນາະ ມັນກະຈະ ບາງເທື່ອມັນຈະຂົມ, ແຕ່ວ່າເຮົາຈະຂົ້ວໃຫ້ໄດ້ລະດັບໜຶ່ງ ເພື່ອໃຫ້ສີນ້ຳຕານມັນງາມ. ແຕ່ວ່າເຄັດລັບອັນໜຶ່ງເນາະ ກໍຄືແບບວ່າຢາກໃຫ້ນ້ຳມັນແດງ ລະແມ່ນເຮົາເອົາ ເລີ່ມລະ ມັນແດງໜ້ອຍໜຶ່ງກໍໄດ້ເນາະ. ບັດນີ້ເຮົາກໍເອົານີ້ ນີ້ ອັນນີ້ກະທຽມເນາະ ເຮົາກຽມໄວ້ ເອົາໃສ່ ຫົວຜັກບົ່ວທີ່ເຮົາກຽມໄວ້ກໍເອົາໃສ່ໄປ. ໂອເຄ ໃສ່ຜັດໃຫ້ມັນໄດ້ທີ່ໜ້ອຍໜຶ່ງກ່ອນເນາະ. ໄປໃກ້ຈອຍໆ ນີ້ ຜັດໃຫ້ມັນໄດ້ທີ່ ໃຫ້ມັນຫອມ. ໂອເຄ ຈາກນັ້ນເຮົາກໍເຕີມນ້ຳໃສ່ໜ້ອຍໜຶ່ງ. ບັດນີ້ເຮົາກໍປຸງລົດເນາະ, ປຸງລົດດ້ວຍນ້ຳສະອິ້ວ, ນ້ຳສະອິ້ວໃສ່ເຂົ້າໄປ, ໃສ່ປະລິມານທີ່ຄິດວ່າມັນສົມດຸນກັບການທີ່ເຮົາຈະຂົ້ວໝີ່. ນ້ຳສະອິ້ວໃສ່.